ບໍ່ຢູ່ນຳແປັບດຽວໜຶ່ງໄປຈົ່ມໝົດໃຫ້ເຮົາວ່າລະ. ພວກເຈົ້າກໍເບິ່ງລະເວົ້າດູ ເວົ້າຄືວ່າຂ້ອຍນະບໍ່ໄດ້ດູແລອີ່ຫຍັງລາວເລີຍຫັ້ນແຫຼະ. ສິ່ງທີ່ຂ້ອຍບອກ ສິ່ງທີ່ຂ້ອຍເວົ້າໄປນະ ຂ້ອຍເຕືອນ ຂ້ອຍເຕືອນກໍຍ້ອນວ່າຂ້ອຍເປັນຫ່ວງ ບໍ່ໄດ້ແຕ່ຫ່ວງແຕ່ລູກດອກ ກໍຫ່ວງລາວແດ່ຊີ້ນະ. ໂອ້ຍ ອົດເອົາໜ້ອຍໜຶ່ງ ມັນຊິແບບ ຕັງສົ່ງມັນຈະຂຶ້ນບໍ? ຄັນເປັນຫຍັງມາແມ່ຫັ້ນ ລຳບາກໃຜ? ກໍລຳບາກຂ້ອຍອີກ. ຈັກໜ້ອຍກໍ ຂ້ອຍກໍບໍ່ໄດ້ເຮັດຫຍັງ ກໍຕ້ອງໄດ້ເບິ່ງເພິ່ນຢູ່ຫັ້ນແຫຼະ ເບິດມື້ເບິດຄືນຫັ້ນ. ຂະໜາດຖືພາຢູ່ຕອນກາງຄືນ ຂ້ອຍກໍຍັງຊິບໍ່ໄດ້ນອນລະ ສ່ຳກັບຂ້ອຍຖືພາເອງລະຕິ. ອັນເຮົາບອກ ອັນເຮົາເຕືອນລະວ່າແບບ ລະບໍ່ຟັງເຮົາຈັກຢ່າງຫັ້ນນະ. ໂອ້ ຂ້ອຍກໍບໍ່ຈັກຊິວ່າລະ ເອະອະ ເອະອະ ກໍວ່າຕົວເອງຖືພາຫັ້ນນະ. ກໍຮູ້ວ່າຖືພາ ກໍແຮ່ງແບບຢາກໃຫ້ກິນສິ່ງດີໆ ຢາກບຳລຸງບໍ? ບໍ່ແມ່ນວ່າມີແຕ່ຕົວເອງຖືພາແລ້ວຊິເວົ້າຫຍັງກໍເວົ້າໄດ້ຫັ້ນນະ. ເຮົາກໍຮູ້ວ່າຕົວເອງຖືພາ ແຕ່ກະເຮົາຂໍເລື່ອງທີ່ວ່າກິນຊອບໆເບົາໆເຮົາໄດ້ບໍ່ນະ? ກິນຫຍັງເຮົາກໍພາໄປກິນເບິດ ມີແຕ່ກິນເຜັດນີ້ແຫຼະ ເຮົາກໍບໍ່ຢາກໃຫ້ກິນຫຼາຍ ເພາະວ່າລູກໃກ້ຊິເກີດລະ. ແລ້ວກໍບໍ່ຈັກຊິວ່າລະ ເຮັດດັດນິໄສໄປນີ້ແຫຼະ.